ຄັນສົມມຸດວ່ານ້ອງຕຸກນີ້ເກີດລູກຍາກ ແລະເພິ່ນໃຫ້ເຊັນຊິເອົາລູກ ຫຼືເອົາຫຍັງ ຄຳ ອີກຢ່າງເພິ່ນເວົ້າ ເພິ່ນວ່າເພິ່ນບໍ່ທັນໄດ້ຮັບສິດດູແລເຕັມຮ້ອຍ. ມັນຊິອອກທັນບໍ່ ທາງໄປດົງ ຈັກທາງງ່າຍທາງຫຍັງ? ນັ້ນແຫຼະ ແນວນີ້ ຄັນເຈົ້າໄດ້ລົມກັບພໍ່ເຈົ້າລະ ອັນ ທີ່ສຸດແລ້ວຍັງເວົ້າຢູ່ ນ້ອງແຕ. ຮະ? ເຈົ້າແລ້ວ ແລ້ວຄັນເຈົ້າໄດ້ລົມກັບພໍ່ເຈົ້າລະ ເພິ່ນ ທາງພໍ່ປູ່ນ້ອງອັນຕຸກນະ ເພິ່ນຢາກໃຫ້ໄປອັນລົມກັນແດ່ວ່າມອບອັນກຳມະສິດໃຫ້ດູແລນ້ອງຕຸກຈັ່ງຊັ້ນຈັ່ງຊີ້ ເວົ້າຂໍອະນຸຍາດນຳ ເວົ້າພື້ນຮ້າຍເນາະ. ສົມມຸດວ່າເພິ່ນເວົ້າແບບນີ້ ຄັນເກີດຫຍັງຂຶ້ນ. ເຂົ້າໃຈແລ້ວ ເຂົ້າໃຈແລ້ວ ບ່າວບອດຊິເວົ້າໃຫ້ຟັງນະ ເພິ່ນເຄີຍເວົ້ານຳນ້ອງແລ້ວ ບໍ່ເວົ້າກໍໄດ້. ແມ່ນບໍ່? ແລ້ວພໍ່ເຈົ້າໄປລົມນຳເພິ່ນຢູ່ບໍ່? ຄຳນີ້ນະ ຕັ້ງແຕ່ມື້ໄປເວົ້າກັນ ເພິ່ນເວົ້າວ່າ ຕັ້ງແຕ່ມື້ໄປເວົ້າເລື່ອງດິນຫັ້ນເດ້ ເຂົາຖາມວ່າຕຸກນະໃຜຊິເບິ່ງ ແລ້ວເພິ່ນຮັບປາກເອງວ່າເພິ່ນຊິເບິ່ງ. ອໍ ຈັ່ງວ່າແນວນີ້ໃດ ເພິ່ນເຄີຍເວົ້າກັບອັນນີ້ແລ້ວ ເທິງອາວເພິ່ນ ເທິງຜົວເພິ່ນແລ້ວ ອັນນີ້ກໍເລີຍເວົ້າວ່າ ຄັນແມ່ນວ່າໄດ້ລູກມື້ໃດໄດ້ບອກເດີ ຄັນແມ່ນວ່ານັ້ນແຫຼະ ຕັ້ງແຕ່ຍັງບໍ່ໄດ້ເປັນຫຍັງພຸ້ນແຫຼະ ໄດ້ລູກມື້ໃດລະບອກເດີ ດຽວກູຊິເມືອຄືກັນ ວ່າຜູ້ນີ້ເວົ້າ. ບາດແລ້ວທາງອາວເພິ່ນກັບຜົວເພິ່ນເວົ້ານະ ບໍ່ຕ້ອງມາກໍໄດ້ ມາເຮັດຫຍັງ ເພິ່ນວ່າ ຂ້ອຍເບິ່ງເອງກໍໄດ້ ເພິ່ນວ່າແນວນີ້ແຫຼະ. ໂອ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂດຍ ພີ່ນ້ອງ ສະບາຍດີເດີ ສະບາຍດີ FC ເບິດສູ່ຜູ້ສູ່ຄົນ ພີ່ນ້ອງ. ກໍມື້ນີ້ເນາະ ນ້ອງແຕເພິ່ນນະໂທມາ ພີ່ນ້ອງເອີຍ ເພິ່ນກໍໂທມາຫຼິ້ນເລື້ອຍຢູ່ດອກ ແຕ່ວ່າບ່າວບອດນະບໍ່ໄດ້ອັດວິດີໂອລົງໃຫ້ FC ເບິ່ງ ພີ່ນ້ອງເອີຍ. ແຕ່ມື້ນີ້ຊິອັບລົງໃຫ້ເບິ່ງອາການຂອງນ້ອງແຕເພິ່ນ ພໍດີວ່າໄດ້ຄຸຍກັນລະຄຸຍລະລາມໄປຮອດເລື່ອງນ້ອງຕຸກ ນ້ອງຂອງນ້ອງແຕນະພີ່ນ້ອງ. ເພິ່ນທ້ອງ 5 ເດືອນແລ້ວນະ ເພິ່ນໄປຢູ່ອັນນັ້ນ ໄປຢູ່ກາງດົງວ່າຊັ້ນເນາະ ຕາມທີ່ພໍ່ປູ່ເພິ່ນເວົ້າ. ມີ FC ຝັ່ງໄທລະທ່ານໜຶ່ງເພິ່ນວ່າ ເຂົ້າໄປຢ້ຽມເບິ່ງນ້ອງຕຸກແດ່ ບໍ່ຕ້ອງຖ່າຍດຣາມົງດຣາມາເດີນະ ເພິ່ນເວົ້ານະ ລະໃຫ້ໄປຢ້ຽມວິຖີຊີວິດນ້ອງເພິ່ນຊື່ໆດອກ ເພິ່ນວ່າຢາກຮູ້ຢາກເຫັນ ເພິ່ນກໍວ່າຈັ່ງຊີ້ເນາະ. ບ່າວບອດກໍເລີຍ ເວົ້າງ່າຍໆຊະ ບ່າວບອດກໍບໍ່ໄດ້ມີຂໍ້ຜິດຂໍ້ຕ້ອງຖຽງກັນກັບເພິ່ນ ກໍເລີຍເຂົ້າໄປເບິ່ງຫັ້ນນະ ວ່າຈະໄປຖາມຂ່າວຖາມຄາວໃຫ້ FC ເບິ່ງຫັ້ນລະເນາະ ເວົ້າງ່າຍໆຊະ. ເຂົ້າໄປແລ້ວພໍ່ປູ່ເພິ່ນກໍ ລາວກໍຊິແມ່ນຄວາມລາວຢູ່ດອກ ພີ່ນ້ອງເອີຍ ແນວແມ່ນນະ ເພາະວ່າຕ້ອງດູແລ ກະຕ້ອງມອບກຳມະສິດ ຕ້ອງອັນ ເວົ້າງ່າຍໆຊະ ມາໂອ້ມາລົມກັນ ພໍ່ນ້ອງແຕກໍມາລົມກັບພໍ່ນ້ອງຕຸກກໍລົມກັນ ແບບວ່າຮັກແພງກັນຫັ້ນນະ. ມັນເປັນຫຍັງມາມັນຈັ່ງຮ້າຍກັນບໍ່ໄດ້ ເພາະວ່າຖ້າມັນເກີດຫຍັງຂຶ້ນມາ ມັນເອົາເລື່ອງກົດໝາຍມາເວົ້າກັນໄດ໋ ພີ່ນ້ອງເອີຍເນາະ. ເປັນຫ່ວງຢູ່ອາການກໍໄດ້ ນ້ອງແຕເພິ່ນກະດີເຊົາໄຄແດ່ແລ້ວ ພີ່ນ້ອງເອີຍ. ຫັນເຫັນເພິ່ນຖ່າຍລົງສະຕໍຣີ ເພິ່ນກະຍ່າງຫັນແລ້ວ ພີ່ນ້ອງ ໃຊ້ໄມ້ກະຍ່າງເຕັ້ນລົງຕິກຕັອກ ຕິກຕັອກ ກະຖືວ່າດີໄວເຕີບ ພີ່ນ້ອງເອີຍ ເດືອນປາຍກະດີເຊົາສ່ຳນັ້ນຫັ້ນນະ. ກະດີໃຈນຳ ພີ່ນ້ອງເອີຍ. ນີ້ກະໄປເບິ່ງໄປຟັງ. ໂອ້ ສຳບາຍດີ. ຈັ່ງໃດ? ເປັນໃດ? ອາການໄຄແດ່ແລ້ວບໍ່ບັດນີ້? ໄຄແດ່ ໄຄກວ່າເກົ່າ. ແລ່ນໄດ້ແລ້ວບໍ່? ຮະ? ແລ່ນໄດ້ແລ້ວບໍ່ບາດນະ? ຍັງແລ້ວ. ໃຊ້ເປີດກ້ອງໃຫ້ເບິ່ງໜ້ອຍກວ່າ. ເມຍຕີຂາຫັກແລ້ວຫວາ? ລອງເປີດກ້ອງເບິ່ງບໍ່ທົ່ວ. ເດັກໄທ ໄປ ຮະ. ເອົ້າ ມັນເຮັດຈັ່ງໃດເນາະບາດນີ້? ໂອ້ ສັນຍານແຮງຢູ່ບໍ່ນະ? ແຮງຢູ່. ເປັນຈັ່ງໃດ ໂທມື້ນັ້ນຄືບໍ່ຮັບ ໄປກົ້ນມັນບໍ່? ເພິ່ນເອົາໂທລະສັບຂຶ້ນພູ. ເອີ ໄປກົ້ນມັນໄດ້ແລ້ວດຽວນີ້ເນາະ. ບໍ່ ນີ້ບໍ່ໄດ້ໄປ ຢູ່ເຮືອນ. ໂອ້ ບໍ່ທຳມະດານ້ອງແຕນີ້ ຫັນໄວອີ່ຫຼີ. ເຫັນພອນລົງ ຢູ່ເຮືອນເນາະ. ຄືເຫັນພອນລົງອັນສະຕໍຣີຄູ່ມື້. ເອົາແລ້ວ ເວົ້າໄປເລີຍ. ຢ່າ ຂ້ອຍລະວ່າດີແລ້ວຊັ້ນດອກ. ໄປ ນີ້ອີ່ແມ່ມາ. ໂອ້ຍ ແລ້ວ ຈະເອີ້ນກູມາຫຍັງຊະ? ມາເບິ່ງປີ້ງປານະ. ເຮັດຫຍັງກິນແລງນະ ປາບໍ່? ປາສອງສາມໂຕ. ໃສ່ເຍືອງເບິ່ງເນາະ. ປາໂຕ ຢາກເບິ່ງປາ. ໂອ້ ສັນຍານແຮງໆ. ສັນຍານຢູ່ບ້ານເຈົ້າບໍ່? ໂອ້ ອັນນັ້ນບໍ່ ອາຫານແລງມື້ນີ້ນະ? ອາຫານ ກິນຫຍັງກໍແຊບດອກ ຜົວໃໝ່ເມຍໃໝ່. ເປ້ ວ່າແລ້ວ ນ້ອງແຕ ວ່າແລ້ວກະ ເຈົ້າຕິດຕໍ່ກັບນ້ອງຕຸກຢູ່ບໍ່ຄູ່ມື້ນີ້? ບໍ່ ບໍ່ໄດ້ ຢາກຖາມຢູ່ ໄດ້ຮູ້ເລີຍບໍ່? ຂ້ອຍມີ FC ບອກໃຫ້ຂ້ອຍໄປຫາເບິ່ງ ຢາກຮູ້ວ່າເພິ່ນເປັນແນວໃດ ເຂົາວ່າ. ຂ້ອຍລະເຂົ້າໄປມື້ວານນີ້ນະ ຂ້ອຍເຂົ້າໄປ ໄປນອນຢູ່ດົງຕັດອ້ອຍນຳຜົວ ບໍ່ໄດ້ຢູ່ເຮືອນ. ບັດເວົ້າບໍ່ໄດ້ເນາະ ບັດເຈັບທ້ອງກາງຄ່ຳກາງຄືນເດ້ຊະ. ອັນນີ້ກໍບໍ່ຈັກນຳແຫຼ້ວ ຂ້ອຍກໍໄດ້ ອັນນັ້ນແຫຼະຈັ່ງວ່ານະ ບັດເຈັບທ້ອງກາງຄ່ຳ ດຽວນີ້ນະເປັນເດືອນ 2 ຍາຄູແລ້ວ ເປັນເດືອນຄອງແລ້ວໄດ໋ ດຽວນີ້ນະ. ຈັກໜ້ອຍກໍໄດ້ແລ້ວ ຕ້ອງໃຫ້ກະກຽມແລ້ວ. ຂ້ອຍລະ ແມ່ນພັດຊິຮອດເດືອນຄອງພັດພາກັນເຂົ້າດອກເຂົ້າດົງ. ຂ້ອຍໄປຖາມທາງພໍ່ປູ່ເພິ່ນແລ້ວ ພໍ່ປູ່ເພິ່ນວ່າ ເພິ່ນເຂົ້ານອນຢູ່ດົງນຳຜົວວ່າຊັ້ນ ແຕ່ວ່າເພິ່ນນະບໍ່ໄດ້ໃຫ້ຖ່າຍຄລິບ. ຂ້ອຍລະວ່າ ໂອ້ ວ່າເທື່ອເຈັບທ້ອງກາງຄືນເພິ່ນກໍອອກມານະ ໄດ້ຍິນເພິ່ນເວົ້ານະ. ໂອ້ ມັນຊິອອກທັນບໍ່ ທາງໄປດົງ ຈັກທາງງ່າຍທາງຫຍັງ. ນັ້ນແຫຼ້ວ ແນວນີ້ ຄັນເຈົ້າໄດ້ລົມກັບພໍ່ເຈົ້າລະ ນ້ອງແຕ ຮະ? ເຈົ້າແລ້ວ ແລ້ວຄັນເຈົ້າໄດ້ລົມກັບພໍ່ເຈົ້າລະ ທາງພໍ່ປູ່ນ້ອງຕຸກນະ ເພິ່ນຢາກໃຫ້ໄປລົມກັນແດ່ວ່າ ມອບກຳມະສິດໃຫ້ດູແລນ້ອງຕຸກຈັ່ງຊັ້ນຈັ່ງຊີ້ ເວົ້າຂໍອະນຸຍາດນຳ ເວົ້າພື້ນຮ້າຍເນາະ. ສົມມຸດວ່າເພິ່ນເວົ້າແບບນີ້ ຄັນເກີດຫຍັງຂຶ້ນ ເຂົ້າໃຈແລ້ວ ເຂົ້າໃຈແລ້ວ ບ່າວບອດຊິເວົ້າໃຫ້ຟັງນະ ເພິ່ນເຄີຍເວົ້ານຳນ້ອງແລ້ວ ບໍ່ເວົ້າກໍໄດ້. ແມ່ນບໍ່? ແລ້ວພໍ່ເຈົ້າໄປລົມນຳເພິ່ນຢູ່ບໍ່? ຄຳນີ້ນະ ຕັ້ງແຕ່ມື້ໄປເວົ້າກັນ ເພິ່ນເວົ້າວ່າ ຕັ້ງແຕ່ມື້ໄປເວົ້າເລື່ອງດິນຫັ້ນເດ້ ເຂົາຖາມວ່າຕຸກນະໃຜຊິເບິ່ງ ແລ້ວເພິ່ນຮັບປາກເອງວ່າເພິ່ນຊິເບິ່ງ. ອໍ ຈັ່ງວ່າແນວນີ້ໃດ໋ ເພິ່ນເຄີຍເວົ້າກັບອັນນີ້ແລ້ວ ເທິງອາວເພິ່ນ ເທິງຜົວເພິ່ນ ແລ້ວອັນນີ້ກໍເລີຍເວົ້າວ່າ ຄັນແມ່ນວ່າໄດ້ລູກມື້ໃດໄດ້ບອກເດີ ຄັນແມ່ນວ່ານັ້ນແຫຼະ ຕັ້ງແຕ່ຍັງບໍ່ໄດ້ເປັນຫຍັງພຸ້ນແຫຼະ ໄດ້ລູກມື້ໃດລະບອກເດີ ດຽວກູຊິເມືອຄືກັນ ວ່າຜູ້ນີ້ເວົ້າ. ບາດແລ້ວທາງອາວເພິ່ນກັບຜົວເພິ່ນເວົ້ານະ ບໍ່ຕ້ອງມາກໍໄດ້ ມາເຮັດຫຍັງ ເພິ່ນວ່າ ຂ້ອຍເບິ່ງເອງກໍໄດ້ ເພິ່ນວ່າແນວນີ້ແຫຼະ. ໂອ້ ແລ້ວເພິ່ນ ຂ້ອຍໄປມື້ວານນີ້ນະ ລາວເລົ່າແບບນີ້ ພໍ່ປູ່ນ້ອງຕຸກນະເນາະ ຄັນສົມມຸດວ່ານ້ອງຕຸກນີ້ເກີດລູກຍາກ ແລ້ວເພິ່ນໃຫ້ເຊັນຊິເອົາລູກ ຫຼືເອົາຫຍັງ ອີກຢ່າງເພິ່ນເວົ້າ ເພິ່ນວ່າເພິ່ນບໍ່ທັນໄດ້ຮັບສິດດູແລເຕັມຮ້ອຍ ເພິ່ນເວົ້ານະ. ບໍ່ຮັບຫຍັງ ກໍຂໍເປັນລູກໃພ້ເປັນຫຍັງ ແລ້ວກໍໂຕເອງແລ້ວບາດນີ້. ນັ້ນແຫຼ້ວ ຈັ່ງວ່ານະ ມັນນະ ເພິ່ນພັດຕີທັງພໍ່ທັງ ຕິ ມາມີກະຊິບອກເຈົ້າແນວນີ້ເດີ ໃຫ້ເຈົ້ານະເຂົ້າໄປຫາເພິ່ນນີ້ ບໍ່ຕ້ອງບອກວ່ານ້ອງບອກ ໃຫ້ບອກວ່າ ຄັນແມ່ນວ່າເຂົາວ່າໃຫ້ເຊັນ ເຊັນຊິເອົາແມ່ ຫຼືຊິເອົາລູກນະ ບອກວ່າໃຫ້ເອົາແມ່ ບາດນີ້ ເວົ້າແນວນີ້. ໂຍ ໃຜຊິບໍ່ເອົາແມ່ ເວົ້າລູກມັນຍັງບໍ່ທັນຮູ້ຫຍັງ. ເວົ້າບໍ່ໄດ້ໃດ ເຈົ້າກໍເຄີຍເຫັນຕິ ຄອບຄົວນະມັນເປັນແນວໃດ. ເລື່ອງນີ້ມັນຊິບອກໃຫ້ດອກ ແຕ່ວ່າການຕັດສິນໃຈມັນຂຶ້ນຢູ່ກັບເພິ່ນບາດນີ້ເນາະ. ຫາກະຈັກຊິຖາມເຮົາເຮັດຫຍັງຊະ ເຮົາຢາກຮູ້ແນວດຽວນີ້ແຫຼະ. ອັນນັ້ນແຫຼະ ຂ້ອຍຈຶ່ງຖາມເຈົ້ານະເນາະ ແຕ່ເຈົ້າໄດ້ຕິດຕໍ່ກັບນ້ອງເພິ່ນຢູ່ບໍ່? ຄືບໍ່ແນະນຳນ້ອງເພິ່ນອອກມານອນຢູ່ພີ້ແດ່ ຂ້ອຍເວົ້ານະ. ແນະນຳກໍຄືເກົ່າແຫຼະອ້າຍເອີຍ ເຂົາຢູ່ນຳຜົວເຂົາ ເຮົາແລະເມື່ອຍບອກເມື່ອຍຫຍັງແຫຼະ. ໂຍ ໄປນອນຢູ່ໃນດົງບັດໄກບໍ່ໄກ. ຢູ່ດົງໃສແຫຼະ ຖາມຢູ່ບໍ່? ຢູ່ດົງພຸ້ນ ພຸ້ນແຫຼະ ທາງເຂົ້າໄປບ່ອນເພິ່ນເຄີຍຕັດອ້ອຍພຸ້ນລະ. ໂອ້ ໂອ້ຍ ຂ້ອຍກໍວ່າຊິໂທຖາມຂ່າວເຈົ້າຢູ່ມື້ນະ ຄືເຫັນໂພສລົງຕິກຕັອກດູແທ້ ຊິດອກວ່າແລ່ນຫັນແລ້ວ. ປະຕູໂດດແລ້ວ ໂດດຂອບຮົ້ວແລ້ວແຫຼະ. ທີ່ໃດ ອັນ ຍ່າງເບິ່ງເນາະ ຊິເບິ່ງ. ນີ້ກະພະຍາຍາມໂທຫາເພິ່ນຢູ່ ໂທຫາຕຸກນັ້ນ ແຕ່ຮູບແບບບໍ່ມີໃຜອອນ. ໂອ້ຍ ໂທລະສັບຊ້ຳປິດ ຊ້ຳປິດຊິມແລ້ວ ເຂົ້າຢູ່ດົງມັນບໍ່ໄດ້ມີຫຍັງ. ອັນດຽວກັນຂ້າງໃສ່ເລີຍ. ຮິບປີ້ງນະເຮີ້ຍ ເຈົ້ານະ. ນິ່ງກັນປີ້ງປາສາມໂຕນ້ອຍໆນະ. ມັນສຸກແລ້ວ ສຸກແລ້ວກໍເອົາຖ່ານໃສ່ ແລ້ວກໍຕົ້ມໝໍ້ນະໃຫ້ອີ່ແມ່. ໂອ້ຍ ອັນນີ້ກໍ ຕອນນັ້ນນະໂທຫາເພິ່ນໄດ້ຢູ່ ແລ້ວພັດບໍ່ຮູ້ເລີຍວ່າເພິ່ນໄປດົງໄປຫຍັງ ກຳລັງຮູ້ນຳບ່າວນີ້ແຫຼະ. ນັ້ນແຫຼະ ຂ້ອຍກໍວ່າເພິ່ນຢູ່ເຮືອນ ຂ້ອຍລະເຂົ້າໄປ ຂ້ອຍນະມີ FC ບອກຂ້ອຍເຂົ້າໄປ ເພິ່ນຢາກເຫັນຫັ້ນນະ ຂ້ອຍລະເຂົ້າໄປເບິ່ງ ບັດເຮືອນນະຄົນບໍ່ໄດ້ຢູ່ເປັນ ຈັບມືແດ່ ສຸກແລ້ວບໍ່ ບັກກະໂປງນັ້ນນະ ຄົນບໍ່ໄດ້ຢູ່ເປັນ 2 ເດືອນແລ້ວ ເຮືອນນະ. ອ້າວ ບໍ່ມີຫຍັງ ບໍ່ມີຫຍັງເລີຍບັດນີ້. ທາງຄົນບໍ່ໄດ້ຢູ່ໃກ້ກະບໍ່ມີຈັກໂຕ ແລ້ວເຮືອນກໍໄຂໄວ້. ນີ້ໆໆ ອີຫຍັງເຮືອນນະກໍບໍ່ໄດ້ອັດບໍ່? ບໍ່ ໄຂປ່ອງຢ້ຽມໄວ້ ແລ້ວກໍບໍ່ມີຄົນຢູ່ ບໍ່ມີໃຜເຂົ້າໄປໃກ້ເລີຍນະ ເຮືອນຫຼັງນັ້ນນະ. ນ້ອງຕຸກກະ ໂອ້ ນອນຢູ່ດົງພຸ້ນ. ເວົ້າຄືເພິ່ນລົງມາແລ້ວ ຄືເພິ່ນຊິບໍ່ຢູ່ມັນອີກແຫຼະເນາະ. ຈັກແລ້ວມັນກໍໄດ້ ຢູ່ຢູ່ ເຮັດຄືເປັນເຮືອນຮ້າງນີ້ ຫຼືວ່າຢູ່ມາແບບມາແຕ່ດົງແລ້ວບໍ່ຢູ່ນັ້ນບໍ່? ແຕ່ວ່າເຮືອນນັ້ນນະ ເພິ່ນມອບໃຫ້ຕຸກ ບໍ່ແມ່ນບໍ່? ແມ່ນລະເນາະ ມື້ເຊັນຂ້ອຍກໍເບິ່ງຢູ່. ເບິດສີ່ຄົນ. ທັງເຈົ້າບໍ? ໂອ້ ມີແຕ່ເຈົ້າບອກເອົານ້ອງເຈົ້າຫັ້ນແຫຼ້ວ ແນວໃດກໍໄດ້. ເຈົ້າບອກຄືເກົ່າແຫຼະເນາະ ເຂົາບໍ່ຟັງຄວາມເຮົາ ຊິເຮັດແນວໃດຊະ. ເພິ່ນກໍຢູ່ນຳລູກນຳຜົວເພິ່ນແຫຼະເນາະ. ກະຢ່າແຫຼະ ລູກຜົວເຂົາເບິ່ງໄດ້ກະຢ່າເຂົາແຫຼະ ໄປຢູ່ດົງກະຢ່າແຫຼະ ໄດ້ຢູ່ດົງພຸ້ນແຫຼະ. ເຈົ້າຄິດສະພາບນະແມ່ ນ້ອງເຈົ້າໂຕນ້ອຍໆໜຶ່ງ. ບໍ່ນະ ຄິດພໍດີປວດຫົວຊື່ໆ. ຈັບມືມາ. ໂທກໍບໍ່ຕິດ ດຽວນີ້ແບັດເຂົາເບິດ ຈະວ່າເຂົາຢູ່ດົງ ສັນຍານກໍບໍ່ມີ. ອັນນັ້ນບໍ່ ສົມມຸດລາວຂາຍໃຫ້ບ່າວລຸດໂລເທົ່າໃດນະ? ເປັນໃດຊະ ສຳບາຍດີຢູ່ບໍ່ທາງນະ ເຈົ້າກໍໄດ້? ເປັນຫວັດເປັນໄອນີ້ແລ້ວ ກຳລັງໄຄແດ່ມື້ນີ້. ແຂ້ງຂານະຍ່າງໄດ້ທຳມະດາແລ້ວເນາະ. ນີ້ບາງຢ່າງມັນໄດ້ລ້ານເກົ້າ ຄ່ອຍໄປ ມັນຊິໄປເຖາະ. ໂອ້ ຍັງໃຫ້ຜົວອອງຄືເກົ່ານະ. ສົມມຸດລູບຈ້ະ ບໍ່ລຸ້ນບໍ່ຢູ່ຕອນຂາຍ ບໍ່ນ້ອງແຕ. ຮະ? ມາຂາຍບໍ່ ຍັງໃຫ້ຜົວອອງຄືເກົ່າບໍ່? ບໍ່ ໄປເອງແລ້ວ. ເອີ ຕັ້ງໄມ້ກັນເຖົ້າໄປແລ້ວເນາະ. ບໍ່ຫຼຸດບໍ່ ຢ່າລືມເດີ ເດືອນ 4 ນະ ມາເດ້. ໄປຜູກແຂນນະບໍ່? ຜູກແຂນປ້າ. ໄປຫັ້ນແຫຼະ ຄັນບອກເນາະ. ມາເບິດໂລດ ອີແມ່ວ່າ ອີແມ່ວ່ານະ ຫາມາ ມາໂລດ ເບິດໂລດວ່າ. ມາເບິດໂລດ ທຸກຄົນເລີຍບໍ່? ມາເບິດໂລດ ທັງສາວຫຼອກສາວໄລ່ ສາວມຸກສາວມິກ ຄົນນັ້ນມາ. ເອີ ຫາແດ່ ສາວໝົກສາວມຸກນະວ່າ ມອບສິດໃຫ້ເຈົ້າໄດ້ບັດນີ້ ໃຫ້ເຈົ້າຫາທີມງານມາໄດ້ບັດນີ້. ຊວນບ່າວວຽງໄຊ ບ່າວແພດ ແລ້ວກໍບ່າວຈ້ອຍ ບ່າວໂອລິ. ມາເບິດແລ້ວນະ. ເອີ ບ່າວຈ້ອຍນະ ເອົາມາແດ່ ດຽວຊິໄປ ປັນແນວໃດວະ ຢູ່ຊື່ກໍໃຫ້ເຂົາດ່າຟຣີໆນີ້. ຖາມລາວຢູ່ ບ່າວຈ້ອຍລາວ ຍັງບໍ່ເຄີຍໂທໄປຫຼິ້ນນຳລາວຈັກເທື່ອຕັ້ງແຕ່ມານີ້. FC ຊິຍອມບໍ່? ລາວຖາມ FC ລາວຜູ້ໃດ? ບໍ່ຍອມດອກ ເປັນຂ້ອຍນີ້. ຄັນແມ່ນເປັນນ້ອງມິກເດ້ ນ້ອງອັນບອຍເດ້. ເພິ່ນຊິບໍ່ຍອມດອກ. ຢູ່ໃສດຽວນີ້? ໂອ້ຍ ຢູ່ບ້ານອັນພີ້ ບ້ານດົງແປນນາຄຳພີ້. ບໍ່ໄດ້ໄປຫາສາວດຳບໍ່? ໄປຢູ່ ເວັນນີ້ຍັງບໍ່ໄດ້. ແບບເວົ້າເນາະ ເວົ້າໄຫຼເລີຍຫັ້ນນະ. ໂອ້ ໄຫຼລົວໆ ສຽງເວົ້າ. ສາວດຳລາວກໍຊ່ຳລາວຫັ້ນແຫຼະ. ໄດ້ສາວດຳບໍ່ຜົວບໍ່? ຮະ? ສາວດຳບໍ່ຜົວບໍ່? ເອົາ ສາວເຜົາຖ່ານຫັ້ນເດ້. ເອີ ຫັ້ນແຫຼະ ລາວບໍ່ຜົວບໍ່? ເອີ ລາວບໍ່ເອົາຜົວ. ມັກບ່າວອັນນັ້ນເດ້ ບ່າວອີ່ຫຍັງເກາະ? ບ່າວອັນປູນເຜີຍບໍ່? ເອີ ຄືຜູ້ຊາຍ ເຜົາຖ່ານ ເຜົາຖ່ານນັ້ນເດ້. ບໍ່ຕຽງລາວຊິໄດ້ຖ່ານເມືອແລ້ວລາວ. ລາວໄດ້ເດ້ສອງ. ເອີ ໄປກັບໃຜມື້ນີ້? ມາກັບເມຍກັບລູກແດ່ຫັ້ນແຫຼະ ລູກກໍຍັງນັ່ງຢູ່ລົດອັນນີ້. ຈ໊ະເອ ສະບາຍດີນະລູກ. ສະບາຍດີ. ລູກຜູ້ໜຶ່ງລະຫຼັບແລ້ວຫັ້ນນະ. ໄປໃສ? ໄປຖ່າຍຄລິບ ໄປກັບລູກ ນັ່ງຢູ່. ບໍ່ແລ້ວ ໄປຖ່າຍຄລິບນັ້ນນະ ຂ້ອຍໄປອັນຂາຍເຄື່ອງ. ໂອ້ ຂ້ອຍບໍ່ໄປເດີ. ໂອ້ ວັນທີ 20 ນີ້ມາຂາຍຢູ່ພີ້ເດີ ເຄື່ອງເດີ. ຢູ່ໃສ ບຸນຫຍັງລະ? ມາປະຈຳຢູ່ພີ້ໂລດ ບຸນບໍ່ອຶດແຖວພີ້. ເບິ່ງຊິ ເອົ້າ ມາເບິ່ງໝໍລຳພີ້. ຮະ? ແມ່ນ ເດັກນ້ອຍ ອັນນີ້ ຖ່າຍຄລິບກຳລັງແຕ່. ສະບາຍດີເດີ. ເອົ້າ ເປັນໃດ ໄຫ້ແຕ່ວ່າ ລາວໄຫ້. ແມ່ນແຫຼະ ລາວບໍ່ໄດ້ໄຫ້ ອັນນີ້ ບ້ານໜອງ ໂອ້ ເສື້ອມີກະໂຕງາມໆເນາະ ເສື້ອເນາະ. ງາມຫັ້ນແຫຼະ. ມາສິ້ນນີ້ ສິ້ນໃໝ່ ສິ້ນພາຍ. ໂອ້ ລາວຂາຍລູກສິ້ນ. ໂອເຄເດີ ສາວນ້ອງແຕ ບັດຮອດມື້ແລ້ວຊິອັນໄປດອກງານຜູກແຂນນະ ປ້າເຈົ້າບໍ່? ຄັນແມ່ນວ່າກະຊິຮອດມື້ອີ່ຫຼີ ດຽວຊິໃຫ້ແມ່ຍ່າເວົ້າເອງດອກ ຢ້ານເຈົ້າບໍ່ມາເດ້ ເຮົາເວົ້ານະ. ອໍ ເອົາ ຟັງເບິ່ງຫັ້ນແຫຼ້ວ ອັນຄັນບໍ່ໄດ້ໄປກະຊິໄດ້ອັນ ບໍ່ໄດ້ແລ້ວ ບໍ່ໄດ້ ບໍ່ເວົ້າແນວນັ້ນນະ. ໄປຫັ້ນແຫຼ້ວຊະ ຄັນແນມຮອດຂ້ອຍຊິຊວນທີມງານໄປ ມັນບໍ່ໄກປານໃດດອກເນາະ. ແມ່ນ ບໍ່ໄກດອກ ຊົ່ວໂມງດຽວ ຊົ່ວໂມງດຽວພຸ້ນນະ. ບໍ່ຮອດອັນ 300 ໂລຊັ້ນນະຫວາ. ໂອ້ຍ ມາລອງເບິ່ງແລ້ວກະເຮົາຊິຮູ້ສຶກເອງ. ຮອດບໍ່ 300 ກິໂລ? ຈັກເດີ ເຮົາບໍ່ໄດ້ເບິ່ງກິໂລເນາະ. ຊ້ຳບໍ່ໄປວຽງ? ເຮີ້ຍ ຊ້ຳ ໂອ້ ຜົວເຮົາບໍ່ເຄີຍໄປວຽງ. ເອີ ມັນກະຊິປະມານນັ້ນແຫຼ້ວ ເນາະ ແຕ່ມັນຊິບໍ່ໃກ້ກວ່າວຽງອີກໃດ໋. ໄປວຽງ 500 ໂລພຸ້ນເດ້. ເຈົ້າເຄີຍມາບໍ່? ອີ່ຫຍັງວະ ຂົວຫຍັງວະ? ລືມແລ້ວ. ປາດຸກ ປາຂາວ ໄປກິນຂີ້ກັບໝາພຸ້ນ. ໂອ້ ໄໝ້ເບິດລະປີ້ງປານະ. ສຸກແລ້ວ ເພິ່ນເອົາໄວ້ແລ້ວ. ນີ້ເດ້ ນັ້ນ ແຕ່ລະໜຶ້ງ ແຕ່ລະແກງ ແຕ່ລະຕົ້ມ ແຕ່ລະຕົວ ດີໄວຂະໜາດນ້ອງແຕນີ້. ໂອ້ ຮອດແລ້ວບໍ່ 3 ເດືອນນ້ອງແຕ? ຍັງເດ້ເນາະ. ເດືອນປາຍ. ບໍ່ກິນ ບໍ່ກິນ. ຄຳຜູ້ເຖົ້າເພິ່ນນະ ເຊື່ອບໍ່ ຂາຫັກຊ່ຳນັ້ນນະ ເປັນປີ ຍັງຍ່າງບໍ່ໄດ້. ລູກສາວມື້ແດນເຊີຍ ລູກໃຜ? ລູກພາເຮົາອັນນີ້ນະ ກິນຫຍັງ? ກິນໂລດ ຂອງໃນເຮືອນ. ມັນຄ່ຳແລ້ວ ນ້ອງແຕ. ໂດຍ. ມັນຄ່ຳແລ້ວ ຂ້ອຍໄປເກັບຮ້ານກ່ອນເດີບັດນີ້ ຊ່ອຍເມຍກ່ອນ. ໂອເຄ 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 ບາຍບາຍ ຂອບໃຈຫຼາຍໆເດີ ໂທມາຫຼິ້ນນຳນະ. ບໍ່ເປັນຫຍັງ. ໂອເຄ ໂອເຄ ຢູ່ດີມີແຮງ ດີເຊົາໄວໆເດີ. ໂອເຄ. ຂອບໃຈຄືກັນ. ປີໃໝ່ນະ ຮັບແຕ່ສິ່ງດີໆບາດນີ້ ຂຶ້ນໄປອີກ. ເອົາ ພີ່ນ້ອງເອີຍ ໂອເຄ ບາດນະ ພີ່ນ້ອງເອີຍ ໄດ້ຄຸຍແລ້ວກະຖືວ່ານ້ອງແຕເພິ່ນກະມີຄວາມສຸກດີຢູ່ ແຕ່ໜ້າເປັນຫ່ວງກະຄືນ້ອງຕຸກນີ້ແຫຼະ ພີ່ນ້ອງເອີຍ. ຄັນຊິໄປຢູ່ເຮືອນຫຼັງທີ່ສາຍບຸນເຮັດໃຫ້ນີ້ກະ ມັນຫຼາຍອັນທີ່ຂາດເຂີນ ພີ່ນ້ອງເອີຍ. ສົມມຸດໄປຢູ່ລ້ຽງລູກນ້ອຍຢູ່ຫັ້ນກະໄດ້ ນ້ຳກະບໍ່ມີ ນ້ຳໃຊ້ ເພາະວ່າມັນບົກແລ້ວເດ້ ນ້ຳຂຸດນະ ແລ້ວກະໄຟກະບໍ່ມີ ມັນລະເຮັດໃຫ້ບໍ່ສະດວກຫຼາຍອັນຫຼາຍຢ່າງ ໃນການລ້ຽງລູກນ້ອຍ ເວົ້າງ່າຍໆ ຊະ ຢູ່ກຳຢູ່ຄຳ ມັນກະເລີຍຍາກຂໍ້ນີ້. ແຕ່ນ້ອງຕຸກເພິ່ນວ່າໄປຢູ່ດົງນຳຜົວ ເພາະວ່າມັນບໍ່ມີຜູ້ຢູ່ນຳເດ້ ຢູ່ນີ້ກະໄດ້ ເອົາອັນບ່າວໄລບໍ ບ່າວໄລກັບເມຍເພິ່ນກະໄປທຳງານຢູ່ໄທແລ້ວເດ້ ເລີຍບໍ່ມີຜູ້ຢູ່ບາດນີ້ ພີ່ນ້ອງເອີຍ. ນ້ອງຕຸກກະເລີຍຢູ່ບໍ່ໄດ້ ຢູ່ຜູ້ດຽວຢ້ານແລ້ວ ຜົວເພິ່ນໄປທຳງານ ຄັນບໍ່ໄປທຳງານພັດບໍ່ມີເງິນຊື້ຢູ່ຊື້ກິນ ນັ້ນລະ ກະເລີຍທ້ອງ ດຽວນີ້ຄອງທ້ອງຢູ່ກະໄປ ພີ່ນ້ອງເອີຍ ໄປຢູ່ນຳຜົວພຸ້ນແລ້ວ. ຊີວິດມັນກະສ່ຳນີ້ແລ້ວແຕ່ລະຄົນ ແຕ່ວ່າມັນກະໜ້າສົງສານຢູ່ດີ ນ້ອງເພິ່ນຍັງນ້ອຍຫັ້ນນະເນາະ ພີ່ນ້ອງ. ຄິດສະພາບແລ້ວ ໂອ້ຍ ເກີດເຈັບທ້ອງໄດ້ລູກຢູ່ກາງດົງກາງປ່າ ໃຜຊິອອກມາທັນ ລົດໄຖມັນບໍ່ໄດ້ໄວເດ້ ຊິມັນຂັບລົດໄຖອອກມາກະເນາະ ເພື່ອຊິຮອດນ້ອງບັດນ້ອຍ ໂອ້ຍ ກະຢ່າ ພີ່ນ້ອງເອີຍ ແລ້ວແຕ່ບຸນ ແຕ່ເວນແຕ່ກຳຂອງໃຜຂອງລາວ ມະນຸດເຮົາໃນໂລກເນາະ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະໄດ້ຊິໄດ້ຈົບຄລິບລົງສ່ຳນີ້ລະເດີ ພີ່ນ້ອງເນາະ. ທາງບ່າວບອດກະຊິໄດ້ຫາອາບນ້ຳມາພັກຜ່ອນມານອນແລ້ວບາດນີ້ ມາແຕ່ເກັບເຄື່ອງ ໄປຂາຍເຄື່ອງງານບຸນກັບເມຍ ພີ່ນ້ອງເອີຍ ເລີຍມາອັບເດດອັບຄລິບໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ ພີ່ນ້ອງເອີຍ. ຄລິບນີ້ເນາະ ຖ້າເກີດວ່າຜິດພາດປະການໃດ ບ່າວບອດເວົ້າອັນໃດບໍ່ມ່ວນນວນຫູ ກະຂໍໂທດຂໍອະໄພ FC ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເນາະ. ຄອມເມັນຕິຊົມກັນໄດ້ ພີ່ນ້ອງເອີຍ ເພື່ອເອົາມາປັບປຸງ ແລະກະແກ້ໄຂຄລິບໃຫ້ດີກວ່າເກົ່າ ພີ່ນ້ອງເອີຍ. ອັນນີ້ກະບໍ່ແມ່ນວ່າບ່າວບອດຫຍຸ້ງເລື່ອງຜູ້ນັ້ນ ຫຍຸ້ງເລື່ອງຊາວບ້ານຈັ່ງຊັ້ນຈັ່ງຊີ້ເດີ ພີ່ນ້ອງ ເປັນຄຳຂໍຂອງ FC ພີ່ນ້ອງເອີຍ. ກະເຮົາເປັນຢູທູບ ເພິ່ນຕ້ອງການເບິ່ງຫຍັງ ເຮົາກະຕ້ອງເຮັດໃຫ້ເບິ່ງຫັ້ນນະ ພີ່ນ້ອງ. ບ່າວບອດກະເຊື່ອວ່າຫຼາຍຄົນກະຢາກຊິຮູ້ຄືກັນຫັ້ນນະ ບໍ່ແມ່ນແຕ່ຜູ້ໜຶ່ງຜູ້ດຽວອັນນັ້ນດອກເນາະ. ໂອເຄ ພີ່ນ້ອງ ຄລິບນີ້ກະບາຍບາຍ ຄລິບໜ້າຈັ່ງພົບພໍ້ກັນໃໝ່ເດີ ພີ່ນ້ອງເດີ.